ແລ້ວ ທ່ານແມ່ຄ້າຄົນງາມແລ້ວ. ໃຫຍ່ ໃຫຍ່. ໂອ້ ໂລເທົ່າໃດ? ປົນກັນກໍໄດ້ກັບນາງກັບໝວດນະ. 5000 ສາມໜ່ວຍ 5000. ສາມໜ່ວຍ 5000. ເນັ້ນໆ ໝາກເຜັດເດ້ນະ. ເຜັດຫຍັງ? ເຜັດຫຍັງ? ໂລເທົ່າໃດແມ່ຄ້າ? ໂລ 50000. ໂລ 50. ຈັດໄປເລີຍ. ເອົາຕົວນີ້ໄປກ່ອນ ມື້ໜ້າຈັ່ງມາຊື້ອີກ. ເອົາຕົວນີ້ໄປລອງກ່ອນ. ຖ່າຍຂີ່ລົດ. ໃນທີ່ສຸດເຮົາກໍຮອດຕະຫຼາດແລ້ວເນາະທຸກຄົນ. ໄປເບິ່ງວ່າຢູ່ໃນຕະຫຼາດອັນນີ້ມີຫຍັງເປັນຕາກິນແດ່. ໃນຕະຫຼາດລາວແປມັນຊິມີຫຍັງ ເຄື່ອງຂອງແບບໃດ ແຕ່ເດ້ ໄປເລາະ. ເຂົ້າ ແມ່ນລະ ຊິບໍ່ແມ່ນແນວໃດ? ມີປຶ້ມ ໂອ້ໂຫ ຄວາມຮູ້ລ້ວນໆ. ໂດນແລ້ວ ໂອ້ ແລ້ວຢູ່ນີ້ບໍ່? ນີ້ຄືຄົນເຮົາລືກັນພີ່ນ້ອງເນາະ ດຽວເອົາໄປໃສ່ອົວ ດຽວເອົາບໍ່ ໄປເບິ່ງກ່ອນເດີ ແລ້ວຊິມາຊື້ຊ່ອຍ. ໂອ້ ປາອີ່ຫຍັງກະດອກກະເດຍນີ້. ໂລເທົ່າໃດແມ່ຄ້າ? ໂລ 50000. ໂລ 50. ຈັດໄປເລີຍ. ໂອ້ 2 ໂລ ຈັດໄປ. ລອງເບິ່ງກ່ອນ. ປາໄຂ່ ຄືຫຍັງວະ? ໄຂ່ປາ ບໍ່ແມ່ນປາໄຂ່ ໄຂ່ປາ. ຄົນມັນຢູ່ນີ້ແຫຼະມື້ນີ້. ອັນນີ້ມີແຕ່ປາພີ່ນ້ອງເອີຍ. ປາສົດໆໃໝ່ໆ ເອົາກ້ອຍ ປາຂອງແມ່ນບໍ່? ຂາຍໂລເທົ່າໃດ? ໂລ 30000 ເດີ ນ້ຳຂອງ ປາດີ້ນແດວໆໆ ຂຶ້ນມາແຕ່ນ້ຳຂອງແດວໆໆ. ໂອ້ 30000. ທາງນີ້ ຕົວນີ້ຈະເປັນຜັກກັບ ນີ້ຫຍັງວະ? ເຫັດເຜາະ ເຫັດເຜາະຫຍັງວະ? ເຫັດເຜາະໜັງ ເຫັດເຜາະໄຂ່. ເທົ່າໃດກໍແມ່? ໂລເທົ່າໃດກໍ? 200,000 ຕົວນີ້ 230,000 ຕົວນີ້ 130,000 ຂາວ ຕົວນີ້ຕົວເຫັດເຜາະພາຍບໍ່? ຕົວນີ້ເຜາະໜັງ. ໄປເລາະເບິ່ງກ່ອນ. ຍັງບໍ່ໄປເລາະເບິ່ງ. 10 ໂລ ພີ່ນ້ອງ. ໂອ້ ຢູ່ອົບໆ. 40 ຂະໜາດຂອງ 25 ໂອ້ ພຸດໜຶ່ງ 40 ບໍ່? 25 ພັນ. ໂອ້ 25 ກົບທຳມະຊາດເຮົາຕິນີ້? ໂອ້ຍ ກົບທຳມະຊາດ. ເປັນແບບກົບນີ້ 40. ໂດຍ ເອົາລອງກ່ອນເດີ. ຊີ້ນໝູ. ເອີຍ ນົກອີ່ຫຍັງມັນກໍໄດ້ນີ້. ມັນນົກອີ່ຫຍັງວະ? ເບິ່ງກ່ອນ. 60 ຈານລະ 60. ນົກອີ່ຫຍັງນີ້? ຮະ? ນົກເປົ້າ. ໂອ້ ໂຕລະ 40. ຈະໄປເຮັດແນວໃດກິນວະ? ໂອ້ ຢູ່ໃນແມງອືເນາະ ພີ່ນ້ອງເນາະ. ໂຕນ້ອຍເນາະ. ໂຕ ເອີ້ນອືຫຍັງວະ? ອືອີ່ຫຍັງ? ກະຕັນ ຕາລື. ໂລເທົ່າໃດນີ້? ໂລລະແສນ. ໂອ້ ໂຕນີ້ເຂົາເອີ້ນກະຕັນບໍ່? ກະຕັນມັນເປັນແນວໃດວະ? ມັນຈະ ນີ້ມັນສີແດງ ໂຕນ້ອຍກວ່ານີ້. ໂອ້ ໂອ້ ກະຕັນກໍມີແລ້ວພີ່ນ້ອງ. 50 ໄປ. ເຫັດຕາບໄດ້ເທົ່າໃດ? ເຫັດຕາບ ເຫັດປວກ 60. ອໍ ເປັນຂອງກິນ ໂອ້ຍ. ຈັ່ງໃດ ໄດ້ຫຍັງແດ່? ຈຸ່ມບໍ່ ຫຼືອີ່ຫຍັງຊິເຮັດ? ເອີ ຈັ່ງວ່າ ໝູສາມຊັ້ນ. ໂອ້ ແລ້ວພະທ່ານແມ່ຄ້າຄົນງາມແລ້ວ. ໃຫຍ່ ໃຫຍ່. ໂອ້ ໂລເທົ່າໃດ? ຄົນກັນກໍໄດ້ກັບນາງກັບໝູນະ. ລວມກັນກໍໄດ້. ເອົາເທົ່າໃດ? ເຄິ່ງໂລບໍ່? ນີ້ໂຕໃຫຍ່ໆ. ເຮົາເລືອກເອົາໂຕໃຫຍ່ມັນກໍໄດ້ໜ້ອຍ. ສົດໆ ພີ່ນ້ອງເອີຍ ສົດໆ ໃຫຍ່ໆ. ເດີ ປາລາວສົດໄດ໋ພີ່ນ້ອງເອີຍ. ກຸ້ງເຂົ້າໃໝ່. ກຸ້ງກໍງາມ ແມ່ຄ້າກໍງາມ ພີ່ນ້ອງເອີຍນະ. ຜູ້ໃດຈະມາຊື້ຊອຍລາວ ມາຊື້ໄດ້ເດີ ຢູ່ຕະຫຼາດຫຼັກ 8. ເດີ ຈັບໃສ່ ຈັບໃສ່ເດີ. ເອົາເທົ່າໃດແລ້ວ? ມັນກາຍແລ້ວບໍ່? ກາຍເທົ່າໃດເລີຍ? ກໍ 50. ເອົາຕົວນັ້ນບໍ່? 50. ເຮົາຊິເອົາມາຈຸ່ມຫຼືເອົາ ມາຂາຍໃນໃຈດຽວໄດ້ກ່ອນ. ເອົາມາລວກ. ເອົາເລີຍບໍ່ລະ? ຍັງບໍ່ມີແຈ່ວເລີຍເນາະ ເອົາແຈ່ວນຳ. ດຽວເຮົາຊິມາຕຳແຈ່ວ. ຈະມີອຸປະກອນຕຳບໍ່? ກໍຍັງບໍ່ມີ. ຍັງບໍ່ທັນໄດ້ຈ່າຍເງິນເລີຍເນາະ ນ້ອງ. ເອົາແຈ່ວ ເອົາແຈ່ວນຳກໍໄດ້. ບໍ່ຄືຈະຄືກ່ອນນະ. ຍັງ ຍັງ ກໍໄລ່ລົບໃນນັ້ນເລີຍ. ເອົາຫຍັງ ປາທູບໍ່? ໄປເດີ. ແຕ່ພະເນຕິນີ້ກະ ແຖມໃຫ້ແດ່ລູກຄ້າ ລູກຄ້າປະຈຳ. 62 ຊິເອົາ 60 ນຳນີ້. ເອີ 60 ຫຼຸດອັນເນາະ. ນີ້ ນີ້ແບບແພງເຫັນປະ? ເອົາໃຫ້ຂຶ້ນມືຂ້ອຍມາໃສ່ ຫຼຸດໃຫ້ເດີ. 10. ຄືຊິໄດ້ປຸງນີ້ແຫຼະມື້ນີ້ ມື້ແລງ. ອ້າວ ເອົານີ້ກີບໃຫ້ລາວ ໄປ ຊິ ເງິນທອນເດີ. ໂອ້ ໄດ້ເງິນທອນ ໄປ. ຄັກເລີຍຊະ. ຫຶ ເອົາຫຍັງ? ກັບມາແລ້ວນີ້ລະບໍ? ກັບມາ ເອົາຫຍັງລະ? ຢູ່ນີ້ກໍກຸ້ງພີ່ນ້ອງເອີຍ. ກໍເປັນຟາຍ ກໍເປັນຟາຍ. ມາຫຍັງ? ໄປ ຊິໄປໃຫ້ມັນສຸດລ່ອງກໍບໍ່ໄປເນາະ ກັບໄປກັບມາ. ແປ້ງຕະຫຼາດຊື້ແຂງຂາວ ນີ້ແຂງຂາວບໍ? ຫຶ ໄມ່ຮູ້ ໄຂ່ເປັດພີ່ນ້ອງເອີຍ ຖົງ 20 ໄຂ່ໄກ່ຖົງ 10. ບໍ່ນ້ອຍ. ມະນາວເຮົາຍັງຢູ່ບໍ່? ມະນາວບໍ່ມີ. ເອີ ເອົາແມ່ມະນາວ. ເທົ່າໃດນີ້? ມະນາວບໍ? 5000 ສາມໜ່ວຍ 5000. ສາມໜ່ວຍ 5000. ແມ່ນແມ່ ບໍ່ເປັດເດ້ແຫຼະ. ເປັດຍັງເນາະ ເປັດຈະຫາກໍຊື້ເງິນ. ມັນເປັນໄດ້ລະວະ? ຜັກເດ້? 2500 ອັນສາມ 25,000. ສອງມັດ ເອົາມັດດຽວຫຼືເອົາສອງ? ມັດດຽວກໍໄດ້ລະ ມັນນານເບິດລະເອື້ອຍ. ເອົາຜັກຫອມ ມາເລີຍ ມັດໜຶ່ງ. ມັດອະໄລນີ້? ກັດຂາວ 10,000 ຄູນແປດ. 2,000 ຈ້າ ຂອບໃຈ. ເອີ ຖ້າພີ່ບໍ່ ໄປທາງທີ່ທອນ. ເປັນຫຍັງ? ທອນ ປາຮ້າ ພີ່ນ້ອງ ປາຮ້າ. ເກາະຫາເສັ້ນທາງບໍ່? ໄປ ສົນໃຈຊິພາແວະໃສ່ບໍ່? ເອົາເບັດໃສ່ເຄື່ອງສຳອາງເດີບັດນີ້. ສ່ວນແຕງໂມນີ້ຊອງເທົ່າໃດ? ອໍ ແຕງໂມຕົວນີ້ບໍ່? 17. ຈັກຊອງ? ຫຶ? ຊອງດຽວກ່ອນບໍ່? ຊອງເທົ່າໃດ? 17. ເອົາສອງຊອງເລີຍ. ເປັນແອບຕົວນີ້ເດ້ ເປັນແອບ ແອບໜຶ່ງມັນຊິຖືກກວ່າ ແອບໜຶ່ງເນາະ ແອບໜຶ່ງ 96 ມັນຊິຕົກຢູ່ຊອງລະ 16,000. ຊອງໜຶ່ງມີຈັກແອບ? ຊອງໜຶ່ງມີ ແອບໜຶ່ງມີຫົກຊອງ. ຊອງໜຶ່ງມີຫົກຊອງ 5,000. ແລ້ວແອບຕົວໃດກໍ? ແອບໜຶ່ງ 96,000. 96 ເງິນກໍ 5,000 ເນາະ. ແມ່ນ. ເອົາຕົວນີ້ໄປກ່ອນ ມື້ໜ້າຈຶ່ງມາຊື້ອີກ. ເອົາຕົວນີ້ໄປລອງກ່ອນ. ເທົ່າໃດ? 17 17 34. 34. ໃສ່ຖົງ ຮັບອີກແລ້ວ ຮັບອີກແລ້ວ. ຄົນໄທບໍ່? ຫຶ? ຄົນໄທບໍ່? ຄືຈັ່ງວ່າຕາຮັກຕາແພງ. ໄປເບິ່ງຫຍັງ ປານມີລູກ. ມັນ ໂອ້ຍ ມັນງາມ. ເອີ ຮ້ານຫວຽດເຂົາເຈົ້າຂາຍຢູ່ພຸ້ນ ຢູ່ນອກ ອັນເຂົາຍ້າຍມາແລ້ວເດ້. ເອະ ສຽງ ລະຕິ ເຮົາຊື້ມາກິນກັບກຸ້ງນີ້ຊິບໍ່? ພໍລະຕິ ມັນດົນລະບໍ່? ເພາະວ່າຊິ ເຂົ້າສານ ເຂົ້າເຈົ້າລາວໂລ 16 ເຂົ້າໜຽວໂລ 13 ມາ ກັບບ້ານພີ່ນ້ອງ. ມື້ນີ້ກະໄດ້ແຕ່ກຸ້ງ.